ໄປຕໍ່ບໍ່ໄດ້ແລ້ວພີ່ນ້ອງ ພີ້ ມັນຈົນອອກນອກ ຢາງນອກນີ້ກໍໄດ້ ໃຊ້ງານບໍ່ໄດ້ເລີຍນະ. ອ້າຍ ກີ້ກໍແປງລຽບຮ້ອຍແລ້ວພີ່ນ້ອງເນາະ ແຕ່ວ່າຊິເຫັນນະ ແຕ່ຊິຂີ່ໄປຫາຮ້ານຄືເກົ່ານີ້. ເຊັດນຳໆເລີຍພີ່ນ້ອງ ແນະນຳໃຫ້ປ່ຽນຢາງໃໝ່ເລີຍ. ບ່າວຈິບກໍປ່ຽນແລ້ວພີ່ນ້ອງ ແມ່ພິມ ແມ່ລິນ ນີ້ ແມ່ນເຮົາກໍບໍ່ມີ ໂອເຄ ໂອເຄ ຂອບໃຈຫຼາຍໆ ອ້າຍເດີ. ໂອເຄ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ທັງໃນລາວ ແລະ ກໍຕ່າງປະເທດເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈິບຄືເກົ່າພີ່ນ້ອງເນາະ. ມື້ນີ້ກໍບໍ່ໄດ້ໄປໃສເລີຍພີ່ນ້ອງເນາະ ແປງລົດຄືເກົ່າພີ່ນ້ອງ ແປງແລ້ວແປງອີກ ແປງເລື້ອຍໆໄປພີ່ນ້ອງ. ຕອນນີ້ກໍມາຄືເກົ່າພີ່ນ້ອງ ນີ້ ຫຼາຍຊ່າງພີ່ນ້ອງ ແຕ່ວ່ານີ້ປ່ຽນຊ່າງໃໝ່ແລ້ວ ຊິໃສ່ຢາງໃໝ່ເລີຍພີ່ນ້ອງເນາະ. ບໍ່ຮູ້ວ່ານີ້ລາຄາເທົ່າໃດພີ່ນ້ອງ ເທົ່າໃດລາຄານີ້ອ້າຍ? 200,000 ພຸ້ນນະ 200,000 200,000 ກີບພີ່ນ້ອງ. ປ່ຽນຢາງນອກເລີຍພີ່ນ້ອງ ເສຍເວລາ ບໍ່ໄດ້ໄປໃສເລີຍ. ສະບາຍດີເດີອ້າຍເດີ ຍິງເນາະ ໃສ່ເລີຍພີ່ນ້ອງ. ທີ່ຈິງອ້າຍເພິ່ນກໍບໍ່ແມ່ນ ເພິ່ນບໍ່ແປງດອກ ແຕ່ວ່າອ້າຍເພິ່ນນີ້ຕົນບ່າວຈິບນະ ວ່າໄປທາງນັ້ນກໍບໍ່ມີຄົນແປງ ອ້າຍເພິ່ນນີ້ຕົນກໍເລີຍແປງໃຫ້ ປ່ຽນໃຫ້ພີ່ນ້ອງ. ຢາງອັນນີ້ກໍປົກກະຕິລາວບໍ່ໄດ້ຂາຍ ລາວຊິໃສ່ເອງ. ນີ້ບໍ່ມີ ເຫັນບໍ່ ຢາງເຫັນບໍ່ມີເລີຍ. ລາວອີ່ຕົນພີ່ນ້ອງ ບໍ່ຮູ້ຊິເພິ່ງໃຜ ພໍດີກໍຍັງດີອ້າຍເພິ່ນຊື້ໄວ້ພີ່ນ້ອງ ກໍເລີຍມາແບ່ງປັນ. ລາຄາສ່ຳຕະຫຼາດຫັ້ນແຫຼະ 200,000 ອ້າຍເພິ່ນຊ່ອຍ ຕັ້ງໃຈຊ່ອຍພີ່ນ້ອງ. ຕາຍ ບາດນີ້ພີ່ນ້ອງເອີຍ ມື້ນີ້ນີ້ມີແຕ່ຄລິບແບບນີ້ແຫຼະພີ່ນ້ອງ ບໍ່ວ່າກັນ ບໍ່ໄດ້ໄປໃສ. ໄປພີ່ນ້ອງເອີຍ ຫຼາຍແຕ່ເສຍເງິນເນາະ ບໍ່ຮູ້ວ່າເປັນຫຍັງມື້ນີ້ນະ ວັນຫຍັງບໍ່ຮູ້. ຕາຍ ຕາຍ ຕາຍຄັກໆເລີຍພີ່ນ້ອງ. ບໍ່ເປັນຄືກັນ ບໍ່ແມ່ນສ້ອມແປງ ຂໍແຮງນ້ອງເພິ່ນຊື່ໆ. ເພອີກກາງທາງພີ່ນ້ອງ ຊິໄປບ້ານອາລີງພີ່ນ້ອງ ໄປຫານ້ອງເດີມ ແຕ່ວ່າບໍ່ໄດ້ໄປ ແວ່ທາງບ້ານທາງຫວາຍກ່ອນ ເພາະວ່າທາງນັ້ນບໍ່ມີຊ່າງພີ່ນ້ອງ ເຮົາກໍຕ້ອງແວ່ທາງນີ້ໃຫ້ອ້າຍເພິ່ນແປງຕໍ່ພີ່ນ້ອງເນາະ. ໂອເຄ ມີແຕ່ວ່າບ່າວຈິບກໍຊິຖ່າຍສັ້ນໆພີ່ນ້ອງ ເພາະວ່າຄລິບລ່າສຸດເຮົາກໍຖ່າຍຍາວຂະໜາດພີ່ນ້ອງ ແຕ່ວ່າຕອນນີ້ເຮົາຊິຖ່າຍແບບສັ້ນໆເອົາເນາະ ໃຫ້ພໍ່ແມ່ພີ່ນ້ອງໄດ້ຮູ້ວ່າຕອນບ່າວຈິບຢູ່ນີ້ ຢູ່ນີ້ພີ່ນ້ອງ ຢ້ານ FC ວ່າບ່າວຈິບບໍ່ໄດ້ໄປຫານ້ອງເດີມ ບໍ່ໄດ້ສ້າງຫ້ອງນ້ຳພີ່ນ້ອງ ແຕ່ວ່າກໍໂທຫານ້ອງເດີມນ້ອງເດັ່ນແລ້ວ ໃຫ້ຊ່າງເພິ່ນດຳເນີນຕໍ່ພີ່ນ້ອງເນາະ ໃຫ້ເຮັດຕໍ່ ບໍ່ຕ້ອງຖ້າບ່າວຈິບ ເພາະວ່າລົດເພພີ່ນ້ອງ. ຖິ້ມເລີຍ. ມັນໜ້ອຍເນາະ ແຕ່ກໍໃສ່ເລີຍ ມັນບໍ່ມີພີ່ນ້ອງ. ພໍໄດ້ແກ້ໄຂ ພໍໄດ້ຂີ່ ປ່ຽນໃສ່ໜ້າ. ມື້ໜ້າຈັກວ່າກັນ ຕົວນີ້ ບັດໄປໃນເມືອງພຸ້ນລະ. ພໍໄດ້ຂີ່ນະມື້ນີ້ ບໍ່ໄດ້ໄປໃສ. ນ້ອງຢາກໍຢູ່ບ້ານດອນສາ ນີ້ກໍມາທົ່ງຫວາຍອີກພີ່ນ້ອງ ໄປມາຢູ່ນີ້ແຫຼະ. ອີຫຍັງ ຮູ້ຈັກອ້າຍບໍ່? ຮູ້ຈັກບໍ່? ຮູ້ບໍ່? ຮູ້ບໍ່? ອ້າຍຊື່ຫຍັງ? ຫື? ໂອ້ FC ຕົວນ້ອຍແຕ່ວ່ານີ້. ນ້ອງບໍ່ຮູ້ ອ້າຍກຳລັງທຸກໃຈນີ້ ຮູ້ບໍ່? ອ້າຍກຳລັງທຸກໃຈເດ້ນີ້. ຍິ້ມໃສ່ອີກ ເຫັນໃນຄລິບເຈົ້ານີ້ກໍໄດ້. ໄປສອງໝູ່ບ້ານແລ້ວມື້ນີ້ ແປງຢູ່ດອນສາ ເຈີຄົນບ້ານເຮົາເອງນະ ໃຫ້ນ້ອງເພິ່ນແປງ ເພາະວ່າມັນກະເພ ເຮົາຊິເດີນທາງໄປຫານ້ອງເດີມ ເພອີກ ກໍເລີຍມາທາງນີ້ຕໍ່ພີ່ນ້ອງ. 200,000 ກີບພີ່ນ້ອງ. ນີ້ ທາງນີ້ກໍເປັນຫ່ວງເດ້ພີ່ນ້ອງນີ້ ເຊັດນຳໆເລີຍພີ່ນ້ອງ. ແນະນຳໃຫ້ປ່ຽນຢາງໃໝ່ເລີຍ ບ່າວຈິບກໍປ່ຽນແລ້ວພີ່ນ້ອງ. ແມ່ພິມ ແມ່ລິນ ນີ້ ຈັດໄປ ສອງແມ່ຊ່ອຍກັນ ນີ້ ແລ້ວກໍເຫັນໃນຄລິບພີ່ນ້ອງ. ຍັງດີຢູ່ ຍັງມີແມ່ສອງຄົນ ແມ່ພິມ ແມ່ລິນນະ. ແມ່ທັງສອງກໍວ່າຊິອອກຄ່າຢາງໃຫ້ ບໍ່ຍາກ. ແຕ່ວ່າເຮົາກໍເຈີສອງຕໍ່ເລີຍພີ່ນ້ອງ ຄວາມດີກໍໄດ້ ໃນຄວາມໂຊກຮ້າຍຍັງມີຄວາມໂຊກດີ ໄດ້ເຈີອ້າຍ ອ້າຍກໍເອົາຢາງໃຫ້ ແບບລາຄາແບບໃນຕະຫຼາດຫັ້ນແຫຼະ ແລ້ວກໍແມ່ເພິ່ນກໍແຊັດມາບອກວ່າຊິຈ່າຍໃຫ້. ຄົນດີໄປໃສບໍ່ຕາຍພີ່ນ້ອງ ຍັງມີຄົນຊ່ວຍເຫຼືອຫຼາຍຢູ່. ນີ້ ເສັດເລີຍພີ່ນ້ອງນີ້ ຈັດໄປໜ້າຫຼັງ ແຕ່ວ່າເຮົາຊິປ່ຽນແຕ່ຢາງຫຼັງພີ່ນ້ອງ ເພາະວ່າມັນບໍ່ມີ. ໂຕນີ້ກະບຸນລະ ອ້າຍເອົາໃຫ້ພີ່ນ້ອງ. ຮູ້ສຶກວ່າໄປທາງໃດກໍເຈີແຕ່ພີ່ນ້ອງນະ ຊ່ວງນີ້ພີ່ນ້ອງ ພີ່ນ້ອງເບິດ. ເສຍເງິນ. ຖາມວ່າບ່າວເຈັບມີເງິນບໍ່? ກໍມີ ເພາະເລື່ອງເງິນກໍມີ ແຕ່ມີໜ້ອຍ ໜ້ອຍວ່າຊິວ່າບໍ່ມີອີກ FC ກໍວ່າອີກພີ່ນ້ອງ ມີກໍມີ ດຳແສນໜຶ່ງສອງແສນມີຢູ່. ເກີນນັ້ນບໍ່ມີແລ້ວພີ່ນ້ອງ. ກະຢ່າລະ ໂອເຄແລ້ວ ບໍ່ມີເງິນ ບໍ່ປ່ຽນດອກ ເອົາໄວ້ນຳຫຼັງຈັ່ງວ່າກັນ. ຢູ່ໃນຄວາມໂຊກຮ້າຍ ຍັງມີຄວາມໂຊກດີພີ່ນ້ອງເນາະ ເຈີອ້າຍຄົນດີ ຕົກນ້ຳບໍ່ໄໝ້ ໃຜຢາກຖຽງກະຖຽງ ມັນຕົກນ້ຳບໍ່ໄຫຼ ຕົກໄຟບໍ່ໄໝ້ ແຕ່ເວົ້າເຈັບເວົ້າ ຕົກນ້ຳບໍ່ໄໝ້ ແຕ່ມັນໜາວ. ຍາກເນາະ ເຮົາລະແປງບໍ່ໄດ້ຊ້ຳ. ຍາກເນາະ. ເຫື່ອແຕກເຫື່ອແຕນນະ ອ້າຍບາດນີ້ ໃກ້ແລ້ວພີ່ນ້ອງ ຊິໄດ້ໄປຫານ້ອງເດີມສັກທີ. ມື້ນີ້ເຈີສອງຊ່າງ ຊ່າງອາສາສະໝັກເບິດສອງ ທາງນີ້ນີ້ຫາ ທາງນັ້ນກະຫາ ຂໍຄວາມຊ່ວຍເຫຼືອພີ່ນ້ອງເນາະ. ນີ້ກະຢາງໜ້າພີ່ນ້ອງ ບໍ່ແມ່ນຢາງຫຼັງ ແຕ່ວ່າກະເທີນບໍ່ມີໄມ້ ເຮົາຂໍແດ່ອ້າຍທຳອິດ ອ້າຍລາວກະເອົາໃຫ້ເນາະ ຄັນບໍ່ໃຫ້ມັນໄປໃສບໍ່ໄດ້ ອ້າຍເພິ່ນວ່າ. ໃກ້ແລ້ວ ນີ້ເລີ່ມແລ້ວ. ຮຽບຮ້ອຍແລ້ວບໍ່ອ້າຍ? ຮຽບຮ້ອຍ ຮຽບຮ້ອຍບາດນີ້. ໂອເຄ ມີແຕ່ເຮົາຊິໃຫ້ແຕ່ຄ່າຢາງເລີຍນະ ເຮົາກໍບໍ່ມີອ້າຍ. ໂອເຄ ຂອບໃຈຫຼາຍໆອ້າຍເດີ. ໂອເຄຕະຫຼອດເນາະອ້າຍນີ້. ໂອເຄ ໂອເຄ ພໍ່ແມ່ພີ່ນ້ອງເນາະ ບ່າວເຈັບກໍຊິອອກເດີນທາງກ່ອນພີ່ນ້ອງເນາະ. ອອກເດີນທາງຫຼາຍເທື່ອແລ້ວ ບໍ່ທັນຮອດຈັກເທື່ອພີ່ນ້ອງເນາະ. ຈັ່ງໃດກໍຂອບບຸນຂອບຄຸນຜູ້ໃຫຍ່ໃຈດີ ແມ່ພິມ ແລ້ວກະແມ່ລິນພີ່ນ້ອງເນາະ. ຄິດວ່າທ່ານສອງຄົນຊິໄດ້ຈ່າຍພີ່ນ້ອງເນາະ ເພາະວ່າແຊັດກັນເມື່ອກີ້ນີ້ພີ່ນ້ອງເນາະ. ແມ່ເພິ່ນເຫັນໃນຄລິບກ່ອນ ແລະເມດຕາສົງສານ ກໍເລີຍໂອນເງິນມາໃຫ້ພີ່ນ້ອງເນາະ. ຈັ່ງໃດກໍຂໍຂອບໃຈຫຼາຍໆນະພີ່ນ້ອງເນາະ. ໂອເຄ ມີແຕ່ວ່າບ່າວເຈັບກໍຊິອອກເດີນທາງກ່ອນເນາະ. ພົບພໍ້ກັນຢູ່ທີ່ບ້ານນ້ອງເດີມເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ເອົາ ບາຍບາຍພີ່ນ້ອງ ໄປແລ້ວ ນີ້ແລ້ວພີ່ນ້ອງ. ປອດໄພແລ້ວຕິ ນີ້ ຢາງອ້າຍເພິ່ນນີ້. ທີ່ຈິງລະອ້າຍບໍ່ຢາກຂາຍຫັ້ນແຫຼະ ເພິ່ນກໍຊື້ມາໃຊ້ ແຕ່ວ່າເຮົາຂໍພີ່ນ້ອງເນາະ. ອັນນີ້ກໍເປັນຢາງໜ້າ ເຮົາຊິໃສ່ທາງຫຼັງເລີຍ ເພາະວ່າມັນບໍ່ມີພີ່ນ້ອງເນາະ. ໄປລຸຍກັນຕໍ່ພີ່ນ້ອງ ບາຍບາຍເດີ.